ມາຕໍ່ກັນເລີຍເນາະ, ວິດີໂອນີ້ຂ້າພະເຈົ້າຈະມາແນະນຳກ່ຽວກັບເມນູລູກຄ້າເນາະ. ເຊິ່ງວ່າລູກຄ້ານີ້ເຮົາກໍສາມາດຈັດເປັນໝວດເປັນໝູ່ໄດ້ເນາະ, ເຊັ່ນວ່າເຮົາຈະມີຢູ່ນີ້ເນາະ ລູກຄ້າທີ່ເກີດວັນນີ້ມີຫຍັງແດ່ ມີໃຜແດ່, ລູກຄ້າຂາຍສົ່ງ, ລູກຄ້າທົ່ວໄປເນາະ. ໂຕນີ້ເຮົາສາມາດຈັດເປັນໝວດຂອງລູກຄ້າໄດ້ເນາະ. ເຊັ່ນວ່າລູກຄ້າຂາຍສົ່ງອີ່ຫຍັງຕ່າງໆເນາະ. ຂາຍສົ່ງນີ້ມີຫຍັງແດ່? VIP ຊະເນາະ, ຈັດຢູ່ໃນໝວດລູກຄ້າຂາຍສົ່ງນະ. ຂາຍສົ່ງທົ່ວໄປ, ຂາຍສົ່ງທີ່ມີໜ້າຮ້ານ ສົມມຸດວ່າ ທີ່ມີໜ້າຮ້ານ ກໍເລືອກໄດ້ຕາມໃຈເນາະ ໂຕນີ້ເນາະ. VIP ເນາະ ມີໜ້າຮ້ານ ແກ້ໄຂກໍໄດ້ເນາະ, ການແກ້ໄຂ ມີໜ້າຮ້ານ ສົມມຸດ ອັນນີ້ມັນຈັດໝວດໝູ່ ຫຼື ຈັດປະເພດໃຫ້ລູກຄ້າເນາະ. ແລ້ວເຮົາສາມາດມາເພີ່ມໃໝ່ໄດ້ເນາະ. ການເພີ່ມມັນກໍຈະມີເພີ່ມຈາກ Excel ແລ້ວເພີ່ມຕາມແບບຟອມເຮົາເລີຍເນາະ, ກໍສາມາດສົ່ງອອກ Excel ໄດ້ເນາະ. ເອົາຕົວຢ່າງວ່າໄປເພີ່ມໃໝ່ເນາະ, ລູກຄ້າຜູ້ນີ້ເນາະ ສົມມຸດວ່າ ສົມມຸດວ່າ ເບີໂທລະສັບ ອີເມວເດ ມີກໍໃສ່ ບໍ່ມີແລ້ວກໍຢ່າເນາະ. ແລ້ວກຸ່ມລູກຄ້ານີ້ຈະເປັນລູກຄ້າຫຍັງ ຂາຍສົ່ງ VIP ຊະນະ ລາວເປັນລູກຄ້າ. ແລ້ວວັນເດືອນປີເກີດລາວເດ ສົມມຸດວ່າລາວເກີດວັນທີຫຍັງເນາະ, ວັນທີ 8 ເດືອນ 4 ສົມມຸດວ່າ 1985 ສົມມຸດວ່າ. ຕິດຕາມອັນນີ້ເພື່ອຫຍັງ? ຕິດຕາມລູກຄ້າໂຕນີ້ເພື່ອວ່າຮອດວັນເກີດ ຫຼື ອີ່ຫຍັງຕ່າງໆ ເຮົາຈະມີໂປຣໂມຊັນ ແລະ ຈະມີເຮົາຄືນກຳໄລອີ່ຫຍັງໃຫ້ເຂົາ ກໍແລ້ວແຕ່ເຮົາເນາະ ໂຕນີ້ເນາະ. ຫຼັງຈາກທີ່ເພີ່ມຂໍ້ມູນລູກຄ້າລຽບຮ້ອຍ ແລ້ວກໍກົດສຳເລັດເນາະ, ເຮົາຈະໄດ້ລູກຄ້າຜູ້ນີ້ຂຶ້ນມາແລ້ວເນາະ. ນີ້ນະ ຂໍ້ມູນ ລະຫັດລູກຄ້າ ມາ ຊື່ ແລະ ນາມສະກຸນ ເບີໂທ ທີ່ຢູ່ ຜູ້ສ້າງແມ່ນໃຜ ແລ້ວກໍຈັດຢູ່ໃນກຸ່ມໃດເນາະ, ສາມາດເພີ່ມ ລົບ ແກ້ໄຂໄດ້ເນາະ. ແລ້ວອັນກ່ຽວກັບລູກຄ້ານີ້ນະ ແມ່ນເຮົາສາມາດຕິດຕາມຂໍ້ມູນລູກຄ້າຜູ້ນັ້ນໄດ້ເລີຍເນາະ. ຢ່າງຜູ້ນີ້ສ້າງໃໝ່ ຖືວ່າກໍຍັງບໍ່ທັນມີຫຍັງເນາະ, ໜີ້ສິນໃນການຊື້ເຄື່ອງຜ່ານມາກໍຍັງບໍ່ມີຫຍັງເນາະ, ຮັບຂອງຂວັນຜ່ານມາກໍຍັງບໍ່ທັນມີຫຍັງເນາະ. ແລ້ວເຮົາໄປເບິ່ງລູກຄ້າທີ່ວ່າມີອັນເປັນລູກຄ້າເກົ່າມາແລ້ວເນາະ, ເຮົາສາມາດຮູ້ຂໍ້ມູນໄດ້ເນາະ, ບາໂຄດເນາະ, ແນະນຳເຈ້ຍບາໂຄດເນາະ ທີ່ວ່າໄດ້ເອົາໄປເມື່ອກ່ອນເນາະ. ນີ້ ມັນຈະມີຮູ້ໜີ້ສິນເນາະ ນະ ໜີ້ສິນທັງໝົດນະ ລາຍການເຄື່ອນໄຫວບັນຊີລາວເນາະ. ລາຍການຊື້ເຄື່ອງຜ່ານມາເດ້ ນີ້ກໍຮູ້ໝົດນະ, ບິນນີ້ແມ່ນລາວຊື້ຫຍັງ ບິນນີ້ແມ່ນລາວຊື້ຫຍັງ. ບາງບິນກໍບໍ່ມີລາຍການສິນຄ້າ ເຂົາເຈົ້າມາທົດລອງໃຊ້ງານ ແລ້ວເຂົາເຈົ້າຈະລົບອອກເນາະ ເນາະ. ຮັບຂອງຂວັນຜ່ານມາເດ້ນະ ກ່ຽວກັບລູກຄ້ານີ້ ສາມາດຮູ້ກ່ຽວກັບໜີ້ສິນເຂົາເຈົ້າໄດ້ເນາະ, ຕົວຢ່າງວ່າທ້າວນີ້ ໜີ້ສິນມີເທົ່າໃດເນາະ ນະ ນະ. ເວລາທີ່ລາວມາຊຳລະ ເຮົາກໍສາມາດຈັດການໄດ້ນີ້ນະ, ທຳການຊຳລະ ມີສອງບິນນີ້ ຕົວຢ່າງລາວມາຊຳລະບິນນີ້ນະ ມາຊຳລະໝົດກະຕິກເອົາໝົດເລີຍ ດ້ວຍເງິນຫຍັງ ເງິນສົດ ເງິນໂອນເຂົ້າບັນຊີ ວັນທີລາວຊຳລະເດ້ ກໍໄດ້ເນາະ. ຕົວຢ່າງວ່າລາວມາຊຳລະບິນນີ້ເນາະ ຍັງເຫຼືອບິນນີ້ເນາະ 5,000 ເນາະ ກົດສຳເລັດໄປເລີຍ. ເຮົາມາເບິ່ງຄືນ ລູກຄ້າຜູ້ນີ້ ໜີ້ສິນລາວຍັງເຫຼືອ 5,000 ບໍ່ ນີ້ ມື້ລາວມາຊຳລະນະ ນະ. ແລ້ວເຮົາກໍສາມາດຄົ້ນຫາໄດ້ຕາມວັນທີນະ. ລວມໂຕນີ້ແມ່ນລວມທີ່ວ່າລາວມາຊື້ເຄື່ອງນຳເຮົາເນາະ. ຕັ້ງແຕ່ວ່າລາວມາເຄື່ອນໄຫວນຳ ລາວມີຍອດເທົ່າໃດແລ້ວ ຈະຮູ້ໝົດນະ ລາວມີຊື້ຫຍັງແດ່ນະ. ນອກຈາກຊຳລະໜີ້ສິນແລ້ວ ສາມາດປັບໂຄງສ້າງໜີ້ໄດ້ເນາະ. ສົມມຸດວ່າ 5,000 ກີບນີ້ ໂອ້ ບໍ່ເຫັນລາວມາໃຊ້ຈັກເທື່ອເລີຍເນາະ. ເຮົາກໍມາປັບໂຄງສ້າງໜີ້ເປັນສູນໃຫ້ລາວເນາະ. ວັນທີປັບແມ່ນມື້ໃດ? ມື້ນີ້ເນາະ. ສຳເລັດ. ໄປເບິ່ງລາວເບິ່ງ ບໍ່ມີແລ້ວເນາະ ເພາະເຮົາໄປປັບໂຄງສ້າງໜີ້ເນາະ. ສາມາດຄຸ້ມຄອງໄດ້ຫຼາຍໆຢ່າງເນາະ. ເວລາເຮົາໄປຈັດການການຂາຍເນາະ ຕົວຢ່າງວ່າໄປຈັດການການຂາຍໃຫ້ຜູ້ນີ້ເນາະ ເວລາເພີ່ມບິນໃໝ່ນະ ຖ້າວ່າມີລູກຄ້າແລ້ວ ກໍສາມາດຄົ້ນຫາຢູ່ນີ້ເລີຍເນາະ ນະ. ຕີເບີໂທລາວໃສ່ ຫຼືວ່າຕີລະຫັດລາວໃສ່ ຫຼືວ່າຕີຊື່ລາວໃສ່ເນາະ ຈະໄດ້ຫຼາຍຮູບແບບເນາະ. ແລ້ວເຮົາສາມາດເພີ່ມໃໝ່ໄດ້ຢູ່ນີ້ ຖ້າເປັນລູກຄ້າໃໝ່ ໂດຍທີ່ເຮົາບໍ່ເຂົ້າໄປອັນນີ້ກໍໄດ້ເນາະ. ດຽວເຮົາໄປທົດລອງຂາຍຕົວນີ້ໃຫ້ເບິ່ງເນາະ. 2 ແກັດເນາະ ລາວຊື້ໄປຂາຍ ຂາຍສົ່ງເນາະ ຄ່າຂາຍສົ່ງ 72,000 ລາວຊຳລະແຕ່ 50,000 ກີບເນາະ ຈົດໜີ້ 22,000 ເນາະ ບັນທຶກພິມ. ເຮົາໄປເບິ່ງບາດນີ້ ລູກຄ້າ ນາງ ສອນມະນີ ມາ ໜີ້ສິນລາວ 22,000 ເຫັນບໍ່ ນະ. ເຮົາສາມາດຈັດການໄດ້ເນາະ. ສົມມຸດວ່າລູກຄ້າຊື້ເຄື່ອງໄປ ສົມມຸດວ່າລາວມາຊຳລະໜີ້ອີກເນາະ ຂ້າພະເຈົ້າຈະທົດລອງເນາະ ອາລິຕ້າເນາະ ຄົ້ນຫາໄດ້ໂລດ ໄວໆເນາະ. ເຮົາຈະຍິງຕາມບາໂຄດເຂົາກໍໄດ້ ອາລິຕ້າ ຄົ້ນຫາ ເຮົາມີໜີ້ສິນເທົ່າໃດເນາະ ເຮົາຊຳລະ. ສົມມຸດວ່າ ໂອ້ ມື້ນີ້ຂ້ອຍມີເງິນ ໂອນເຂົ້າບັນຊີໃຫ້ເຈົ້າເດີ ມູນຄ່າ 500,000 ນີ້ຂ້ອຍໂອນເຂົ້າໃຫ້ 200,000 ເນາະ ມັນກໍລົງບັນຊີຢູ່ນັ້ນ 200,000 ຍັງເຫຼືອ 300,000 ປາຍເນາະ ເບິ່ງຄືນຫັ້ນນະ. ແລ້ວເຮົາສາມາດສົ່ງອອກ Excel ໄດ້ເນາະ ລາຍການຊື່ລູກຄ້ານີ້ເນາະ. ເຈົ້າ ເທົ່ານັ້ນເປັນວິດີໂອແນະນຳກ່ຽວກັບຈັດການກ່ຽວກັບລູກຄ້າເນາະ ຖືວ່າເຮົາສາມາດຄຸ້ມຄອງຂໍ້ມູນເນາະ ຄຸ້ມຄອງໜີ້ສິນລາວ ຫຼືວ່າຄຸ້ມຄອງແບບລະອຽດເລີຍ ຂໍ້ມູນຂອງລາວທີ່ມາເຄື່ອນໄຫວນຳເຮົາເນາະ ວ່າມີຫຍັງແດ່ເນາະ ລາຍການຊື້ເຄື່ອງເພິ່ນມາ ໜີ້ສິນ ຮັບຂອງຂວັນມີຫຍັງແດ່ ແລ້ວເຮົາສາມາດພິມບາໂຄດໃຫ້ລູກຄ້າໄດ້ເນາະ ຢ່າງພິມບາໂຄດ ອັນນີ້ເຮົາກໍຄ້າຍໆຄືພິມບາໂຄດຂອງສິນຄ້າເນາະ ແຕ່ຢາກພິມໃຫ້ໝົດທຸກຄົນກໍພິມໄດ້ເນາະ. ຕົວນີ້ເຮົາສາມາດ ຕົວນີ້ຈະເປັນສິດຂອງແອດມິນເນາະ. ຖືວ່າຕົວນີ້ເຮົາຍັງນັ້ນໄວ້ຢູ່ເນາະ ແຕ່ວ່າເຮົາກໍຕ້ອງເບິ່ງຢູ່ນີ້ກໍໄດ້ເນາະ ພິມຢູ່ນີ້ກໍໄດ້ ຕ້ອງໄດ້ເປັນສິດຂອງແອດມິນເນາະ ແຕ່ກໍບໍ່ຈຳເປັນເນາະ ເຮົາມີເບີໂທ ມີຫຍັງຕ່າງໆຫຼາຍເນາະ. ມີຂໍ້ມູນລາວລະອຽດແລ້ວ. ເຈົ້າ ນັ້ນຖືວ່າເປັນວິດີໂອແນະນຳກ່ຽວກັບເມນູລູກຄ້າເນາະ. ແລ້ວຕໍ່ໄປເຈົ້າຈະມາແນະນຳກ່ຽວກັບຜູ້ຈຳໜ່າຍເນາະ. ຂໍຂອບໃຈເຈົ້າ.